ຍັງຢູ່. ມານີ້ ບ່າວຕູນ. ຮະ ມັນຫຍັງເດ້ບາດ ຂຶ້ນມາຮອດ. ບໍ່ວ່າແຕ່ຢູ່ໃສ ມາພີ່ນ້ອງເອີຍ ພໍດີທາງບ່າວຕູນເຂົ້າມາຫາທາງນ້ອງປັອບເພິ່ນ ຊ່ວງຄ່ອຍຄ່ຳລົງແລງ ພີ່ນ້ອງເດີເນາະ. ທາງກໍສຸດໂຫດເດ້ ມາເບິ່ງກ່ອນ ມັນແລ້ວແລ້ວບໍ່ ເຮັດໄປຮອດໃສແລ້ວ ພີ່ນ້ອງເອີຍ. ໂອ້ຍ ທາງກໍໄດ້ ນີ້ຄາຊ້ຳ ພີ່ນ້ອງເອີຍ. ໂອ້ຍ ຂຶ້ນນີ້ກ່ອນພີ່ນ້ອງເນາະ ແປັບໜຶ່ງ ກະອ່າງຍ່າງພີ່ນ້ອງ. ໂອ້ຍ ໂພດໂພດອກອັນນີ້ ເມື່ອຍນຳເດ້ປັອບເອີຍ. ຫາກະມາບໍ່ ບ່າວຕູນ? ແມ່ນ ຫາກະມາຮອດນີ້ແຫຼະນີ້. ໂດຍ ສະບາຍດີເດີ. ສະບາຍດີ. ໂດຍ ຫາກະລົງມາແຕ່ເຮືອນ ເພາະວ່າ ບໍ່ ໂອ້ ແລ້ວແລ້ວ ແລ້ວແລ້ວເນາະ. ໂດຍ. ກະກວາດຮຽບຮ້ອຍ ຮຽບຮ້ອຍແລ້ວ ຊ່າງເພິ່ນໄປ ຊ່າງເພິ່ນເມືອ. ໂອເຄ ເອົາ ພົບເຈີກັນຊ່ວງຍາມແລງໆ ພີ່ນ້ອງເອີຍເນາະ. ໂດຍ. ຝົນຫາກະຢຸດນີ້ບໍ່? ແມ່ນ ມາພ້ອມກັບສາຍຝົນບໍ່? ໂອ້ຍ ສຸດ. ໂດຍ ສຸດທາງ ສຸດທາງ ຝົນຕົກນຳ. ໂດຍ. ໄປ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ. ເອົາດິນເຂົ້າບໍ່ນີ້? ໂດຍ. ຕີແບບໄວ້ຮຽບຮ້ອຍ. ໂດຍ. ຖືວ່າແນວໃດນີ້? ຮະ? ຕີແບບໄວ້ຮຽບຮ້ອຍບໍ່ນີ້? ກະຍັງບໍ່ພໍດີ ແຕ່ວ່າຖ້າໃຫ້ຝົນຢຸດແລ້ວເຮົາຊິຂຸດ ອີຫຍັງດີບາດນີ້? ເອົາ ຫົດຢູ່ ເອົາໄວ້ ອັນໃຫ້ມັນແລ້ວຮຽບຮ້ອຍແລ້ວ ຊິເອົານ້ຳມາຫົດຊິບໍ່? ບໍ່ ເຮົາຊິເອົາດິນອີກ. ເຂົາເວົ້າອີຫຍັງເຮົາລືມ. ຊິເອົາດິນເຂົ້າອີກຊິບໍ່? ໂດຍ. ໃຫ້ມັນສູງບໍ່? ແມ່ນໆ. ເພາະວ່ານີ້ຍັງບໍ່ສ່ຳກັນກັບເບື້ອງຫັ້ນເດ້. ເບື້ອງຫັ້ນຍັງສູງຢູ່ ຍັງສູງຢູ່. ໂດຍ. ຕ້ອງເອົາມາຖົມແຖວນີ້ເນາະ. ໂດຍ. ພື້ນທີ່ບໍລິເວນນີ້ມັນຕ່ຳພີ່ນ້ອງເອີຍ ສອງຫ້ອງນີ້. ໂດຍ. ທັງພີ້ມັນຕ່ຳ ທັງນັ້ນນະມັນສູງ. ໂດຍ. ກໍເລີຍຊິເອົາຕົວນັ້ນເປັນເຂດເນາະ. ໂດຍ. ເອົາດິນມາຖົມຈັກໜ້ອຍ ແລ້ວຈັ່ງຄ່ອຍເທພື້ນວ່າຊັ້ນຊະ ໂດຍ ເນາະ. ໂດຍ. ຖືວ່າແລ້ວຮຽບຮ້ອຍແມ່ນບໍ່ບາດນີ້ນະ? ໂດຍ. ທາງເທິງນະ ວ່າແລ້ວຮຽບຮ້ອຍ ມີແຕ່ຖ້າໃຫ້ພໍ່ຊ່າງເພິ່ນມາເກັບກວາດສີບໍ່ ຫຼືວ່າທາສີປະຕູ ປະຕູໃຫຍ່ສອງບານ. ໂອ້ຍ ຂໍອະໄພຫຼາຍໆ. ໂດຍ ຍັງຢູ່ບໍ່ຕົວນັ້ນນະ? ຍັງ. ສີພໍຢູ່ບໍ່ ຫຼືວ່າແນວໃດ? ບໍ່ພໍ. ໂອ້ຍເນາະ ໄດ້ຊື້ຕື່ມ. ໂດຍ ໂດຍ. ຈັກປ໋ອງ? ກະຍັງບໍ່ທັນໄດ້ຊື້ ມີແຕ່ຖ້າໃຫ້ມື້ອື່ນບໍ່ ທາງບ່າວຊຽງຊິຊື້ ບໍ່ຮູ້ຄືກັນ ຍັງບໍ່ໄດ້ເວົ້າ. ຊິເວົ້າງ່າຍໆ ຊິຊຸດທີ່ອ້າຍຊື້ມານີ້ ຍັງເຫຼືອໜ້ອຍດຽວ ເຫຼືອໜ້ອຍໜຶ່ງ. ໂດຍ. ແຕ່ວ່າຊິທາບານໃຫຍ່ນີ້ບໍ່ພໍແນ່ນອນລະ. ໂດຍ ບໍ່ພໍ. ໂອເຄຊັ້ນພີ່ນ້ອງເອີຍ ແຫ້ງແລ້ວບໍ່ນີ້? ຍັງ. ຍັງຢູ່. ມານີ້ບ່າວຕູນ. ຮະ ມັນຫຍັງເດ້ບາດ ຂຶ້ນມາຮອດ ຕົວທໍ ເອີຍ ໃຜຂຽນນີ້ເຮີ້ຍ? ຮະ? ຊ່າງ. ຊ່າງ. ໂດຍ. ອ່ານວ່າ ຫ້າມ. ຫ້າມຫຍັງ? ຫ້າມຂຶ້ນ. ບໍ່ຮູ້. ຊ່າງບໍ່ຂຽນນີ້ນະ? ໂດຍ. ຫ້າມຢຽບ. ຫ້າມຢຽບ. ຢຽບໝ່ອງໃດເຮີ້ຍ? ມວຍຢຽບໝ່ອງໃດ? ນີ້. ມັນທັນໄດ້ແຫ້ງຊິບໍ່? ແຕ່ຢຽບອັນນີ້. ຢຽບຂັ້ນບັນໄດໄດ້ຢູ່ລະຫວາ? ໂດຍ. ຄືຊັ້ນກຳຢຽບຂັ້ນບັນໄດເນາະ. ຟ້າຝົນເນາະ ມັນໂດດຕົກ ແຕ່ວ່າຈະເປັນພີ່ນ້ອງເອີຍ. ໂດຍ. ຊຸດດີໆ. ໂດຍ. ທາແລ້ວບໍ່ລູກຕອກລູກຕິ່ງ ນັ້ນໂຕໄມ້ພະນັກໂຕນັ້ນນະ? ທາແລ້ວ ແຕ່ວ່າຍັງບໍ່ທັນໄດ້ລຽບ ມີແຕ່ຖ້າໃຫ້ຊ່າງເກັບ ໃຫ້ເພິ່ນ ໃຫ້ເພິ່ນເກັບລາຍລະອຽດອີກຮອບໜຶ່ງເນາະ. ໂດຍ. ໂອເຄ ຈັກຂັ້ນນີ້ນ້ອງ? ສາມ ໜຶ່ງ ສອງ ເປັນ ສາມ ໜຶ່ງ ສອງ ສາມ ສີ່ ນີ້ແມ່ນຖືກຕົວໃຫຍ່ພໍດີເນາະ. ໂດຍ. ໂອ້ຍ ຄັກແຫຼະ ຄັກແຫຼະ. ບືນນີ້ແມ່ນເພິ່ນມານີ້ຊິໄດ້ໂບກຕົວນີ້ເດ້ນີ້ເນາະ. ໂດຍ. ທົ່ວຂ້າງມັນຍັງຢູ່ເດ້ພີ່ນ້ອງເອີຍ. ໂດຍ ເວົ້າງ່າຍໆ ມື້ນີ້ນະແມ່ນເພິ່ນເຮັດໂຕນີ້. ໂດຍ ກັບອັນວ່າອັນກົບແປ້ນບໍ່ ແລ້ວແລ້ວກົບແປ້ນ? ກະຄືຊິແລ້ວແລ້ວ ເພາະວ່າເຂົາເຈົ້າກົບເບິດແລ້ວ. ຍັງບໍ່ໄດ້ຂຶ້ນເບິ່ງບໍ່ນີ້? ຂຶ້ນໄປເບິ່ງ ຫາກະກວາດ. ຫາກະລົງມາແຕ່ເຮືອນ ເມື່ອກີ້ນີ້ກະທາງລຸງໜວດເຂົ້າມາ ແລ້ວເຮົາກະລົງ ແລ້ວກະອັດປະຕູ ແລ້ວກະລົງ ຫາກະເກັບກວາດຢູ່ເຮືອນແລ້ວ ດຽວຊິຂຶ້ນໄປເບິ່ງອີກເທື່ອ ຊິພາຂຶ້ນໄປເດີ. ໄປ ໄປຊະ ໄປ ໄປເບິ່ງອີກຮອບໜຶ່ງພີ່ນ້ອງເອີຍ. ບ່າວຕູນກະຫາກະຂຶ້ນມາຮອດຈອດເຖິງພ້ອມກັບສາຍຝົນ. ບ່າວຕູນ ມາ ໄດ້ບໍ່ເດ້ບາດນີ້? ຮຶບ ຕົກ ເກັບເອົາໜ່ອຍເດີ. ຈັກໃຜຊິຮັບໃຜແຫຼະເນາະ. ຊິວ່າໄດ້ໃດຊັ້ນບາດນີ້ພີ່ນ້ອງ ທາງຂຶ້ນ ຈັບໃຫ້ບໍ່ ບ່າວຕູນ? ຮະ? ວ່າໄດ້ຊິຈັບກ້ອງໃຫ້. ເບິ່ງ ໄດ້ຢູ່ດອກ. ຮຶບ ເອີຍ ໂອ້ຍ ເພື່ອຊິຂຶ້ນໄດ້ ມັນສູງ. ແນ່ ໂອ້ຍ ໃຫຍ່ຄັກກະດີພີ່ນ້ອງເອີຍ. ແຫ້ງແລ້ວລະຫວາເນາະ ລູບເບິ່ງກ່ອນ. ແຫ້ງແລ້ວ. ຄຳລູບຊີ້ສັ້ນບໍ່ຕຳມື ຖືວ່າຜ່ານແລ້ວ ແມ່ນບໍ່? ໂອເຄ ເຕັມມືເຕັມຕີນດີພີ່ນ້ອງເອີຍ. ປາດໂທ້ ໃຫຍ່ຄັກ. ຫຍັງນະ ສັ້ນຕຳມື? ບໍ່. ໂອ້ຍ ບໍ່ໄດ້ຈັ່ງລົບມັນດອກ ບໍ່ຍາກດອກນັ້ນ. ເຮົາເຫັນມະແລງ ນີ້ບໍ່ຂຶ້ນຕິ ເຫັນວ່າກໍໄດ້. ຂໍອະນຸຍາດບາດຄຳພີ່ນ້ອງເອີຍ. ຄັກນີ້ນີ້ ເປີດປະຕູອອກມາປັບ ໂອ້ ເນາະ ຫ່າງຫາຍໄປຫຼາຍມື້ ບ່າວຕູນກໍໄດ້ຕັ້ງແຕ່ເມືອ. ໂດຍ ຊ່ວງນັ້ນເພິ່ນຍັງບໍ່ທັນໄດ້ ກຳລັງຊິໃສ່ບານປະຕູເນາະ. ໂດຍ ມາອີກບາດນີ້ພີ່ນ້ອງເອີຍ. ຮະ ປ້າ ຂະໜາດວ່າເພິ່ນປູອັນນັ້ນເດ້ນີ້ເນາະ. ໂດຍ ຂະໜາດວ່າເພິ່ນປູແບບມິດຊິດເລີຍເດ້ນີ້ເນາະ. ໂດຍ ກໍຍັງມີຮູນຳແດ່ພີ່ນ້ອງເອີຍ. ແມ່ນ ແຕ່ຖ້າວ່າແບບຫ່າງໆແນວໜຶ່ງນັ້ນພໍແຮງ ຄືບໜຶ່ງເລີຍ. ຄືບໜຶ່ງເລີຍແຫຼ້ວ. ລົມຢູ່ດອກນີ້ມືເຈົ້ານະ. ໂດຍ ພໍດີ ພໍດີລະ ເພື່ອມັນອັນນີ້ແຫຼະນີ້ພີ່ນ້ອງ ເພື່ອມັນແຫ້ງ ເພື່ອມັນຫຍັງ. ແມ່ນ ໃຫ້ມັນແລ້ວມັນທົ່ວແລ້ວກໍຈັ່ງຄ່ອຍເອົານ້ຳມາລ້າງ. ໂດຍ ຈິ້ມໄລ່ລົງພວກນີ້ ຂີ້ເລື່ອຍ ໂດຍ ຂີ້ຫຍັງມັນຕິດຢູ່ເດ້. ເຮົາກະວ່າໃຫ້ພໍ່ຊ່າງເຮັດແລ້ວລະ ເຮົາຊິເອົານ້ຳມາລ້າງເລີຍ. ແມ່ນ ໃຫ້ແລ້ວກ່ອນເນາະ. ເບິ່ງຫ້ອງຕົວນີ້ກ່ອນ. ໂອ້ ຄັກໆ ພີ່ນ້ອງເອີຍ. ປຶບ ປຶບ ເອົາເຂົ້າມາເປີດປະຕູ ປັບ ແໜ້ນໆ ໜ້ອຍໜຶ່ງ. ຢ່າ ບໍ່ເປັນຫຍັງດອກ ໃຫ້ເພິ່ນນັ້ນໄວ້ໂລດ. ນີ້ ພັດເຮົາເກັບແບບແຂງແຮງພໍສົມຄວນ ເຮົາຊິຈູດແຖວນີ້ອອກກໍຊິໂລ່ງ. ໃຫ້ມັນແປນເນາະ. ໂດຍ ແຖວຫຼັງບ້ານນີ້ ໃຫ້ມັນແຫ້ງກ່ອນ ວ່າມັນອັນນັ້ນຢູ່. ແລ້ວເຂົາເຈົ້າກໍໃສ່ຕົວນີ້ໄປນຳ. ຕົວຄ້ຳປະຕູນີ້ເນາະ. ໂດຍ ເຂົາເອີ້ນຕົວຄ້ຳບໍ່? ແມ່ນ ຕະຂໍ ຕະຂໍ ຕະຂໍກ່ຽວກັບມັນນີ້ແຫຼະ ບານ. ເກີຍ ຄັກປານຫຍັງບາດນີ້. ແມ່ນ ເໝາະເຈາະເລີຍ. ໂດຍ ຄິດຜິດຄິດໃໝ່ແລ້ວ ປອບເອີຍ ຖ້າວ່າລະຫວ່າງສອງຫ້ອງນີ້. ຮະ? ຄິດຜິດຄິດໃໝ່ເດ້ອ້າຍວ່າ. ບໍ່ ຂ້ອຍບໍ່ເອົາຫ້ອງນີ້ ເພາະວ່າມັນຢູ່ໃກ້ປ່າ. ມັນຢູ່ໃກ້ປ່າ. ໂດຍ ນີ້ມາເບິ່ງຫ້ອງເຮົາອີກ. ມັນກວ້າງໃດ໋ ອ້າຍຊິບອກໃຫ້. ກວ້າງກະຢ່າ ເຮົາຢ້ານຜີ. ແມ່ນບໍ່? ໂດຍ ຂອງແນວເພິ່ນໄດ້ທາງນີ້ມັນລຽບເດ້. ເອີຍຢາ ຫ້ອງເຮົາ. ເພິ່ນອາໄສແບບວ່ານີ້ນະພີ່ນ້ອງເອີຍ ທາງນີ້ມັນລຽບ ມັນບໍ່ມີອັນນັ້ນ. ນີ້ ຊິເຫັນບ້ານເຂົາເຈົ້າ ບ້ານເຮືອນນ້າບ່າວ. ນີ້ ປັບ ປັບ ທາງພີ້ບາດນີ້. ແມ່ນ ຄັນຍ່າເອີ້ນ ປອບ ກິນເຂົ້າເດີ ເຮົາກໍຊິໄດ້ຍິນກ່ອນ. ກິນຫຍັງຍ່າ? ມັນໃກ້ເດ້. ໂດຍ ກິນເຂົ້າກັບຫຍັງ? ເປີດທາງພີ້ກໍແມ່ນເຫັນທາງພຸ້ນນຳເນາະ. ແມ່ນ. ໂອ້ ເພິ່ນວາງແຜນໄວ້ດີພີ່ນ້ອງເອີຍ. ອຶບ ຫັ້ນເດ້ ເອີຍ. ແໜ້ນແດ່. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາລັອກໄວ້ໂລດ ໃຫ້ມັນແຫ້ງ. ໄປ. ບໍ່ເປັນຫຍັງດອກ. ປະຕູແລ່ນໄປໃສນີ້ ແຂງແຮງແທ້. ຢ່າລັອກ ບໍ່ເປັນຫຍັງ ໄດ້ບານໜຶ່ງກໍໂອເຄແຫຼະ. ໂດຍ ລະພາໄປໃສຄືໄວແທ້? ບໍ່ຮູ້ຄືກັນ. ເຮີ້ຍ ຖາມລາວເບິ່ງດູ ລາວໄປແລ້ວພຸ້ນ ແລ່ນກົ້ນກຸ້ມໄປ. ແລ່ນໄປແລ້ວ ແລ້ວ ເຮົາຊິນອນຢູ່ເບື້ອງນີ້. ຄັກໆໆ ໂດຍ. ພຽງກັນຕະໝ່ອມຄັກປານຫຍັງບາດນີ້ເນາະ. ໂດຍ. ແມ່ປົງແມ່ແປ້ນ ເປັນອີກສະໄຕໜຶ່ງ ລະບົບໜຶ່ງວ່າຊັ້ນຊະ. ໂດຍ. ໃນການປູແປ້ນຂອງທາງທີມງານພໍ່ຊ່າງເນາະ. ໂດຍ. ຖືວ່າ ໂຕນີ້ເຂົາກັນບໍ່ໃຫ້ລົມບໍ່? ແມ່ນ ເວລາລົມພັດເດ້. ອໍ ໂດຍ. ຢ່າລືມເດ້ເຮີ້ຍ ເວລາເປີດທຸກຄັ້ງ. ໂດຍ. ທັງນ້ອງ ທັງແມ່ ໃຜກໍຕາມແຕ່ນະ. ໂດຍ. ແບບວ່າເປີດປະຕູແລ້ວນີ້ໃຫ້ຄ້ຳໄວ້ໂລດ. ໂດຍ. ບໍ່ຕ້ອງເປີດລະປະ ຖ້າວ່າເຮົາປະໄວ້ ບາງເທື່ອລົມພັດມາເດ້. ໂດຍ. ເຮົາແບບບໍ່ຢ້ານບໍ່ໄດ້ຢູ່ເທິງເຮືອນຈັ່ງຊີ້ ໂດຍ ມັນລົມຕີມານີ້ ມັນຊິຕຳໄມ້ຜາເຈົ້ານີ້ຫັກ. ອໍ ໂດຍ. ເພາະວ່າເຈົ້າກໍຮູ້ຢູ່ແລ້ວເນາະ. ໂດຍ. ອັນນີ້ມັນບໍ່ໄດ້ແຂງແຮງພໍປານໃດໃດ. ໂດຍ. ເວລາລົມພັດມາຍັງໄຄ ມັນຍັງມີຕະຂໍດຶງໄວ້ເດ້. ແມ່ນ. ມັນຫວີກ່ອນນີ້ ຫ້ວຍ ໝຸ່ນຫຍອບໆເລີຍເຈົ້າ. ຢ້ານວ່າບາງເທື່ອມັນນັ້ນເດ້ ບາງເທື່ອເຮົາລືມເນາະ. ໂດຍ. ບາງເທື່ອ ໂອ້ຍ ເປີດໃຫ້ອັນຮັບລົມກ່ອນຈັກໜ້ອຍວ່າໄດ້ ເພິ່ນລືມຊະ. ແມ່ນ. ຕອນຮ້ອນ ແມ່ນ ຊ່ວງໜ້າຮ້ອນແລ້ວເຮົາຊິເປີດ ມັກເປີດປະໄວ້. ແມ່ນ ຄັກໆໆ ຮຽບຮ້ອຍລະ ດີໃຈນຳຫຼາຍໆ ພີ່ນ້ອງເອີຍ. ເຮົາຊິເຫັນກ່ອນ ເວລາບ່າວຕູນມາ ອ້າວ ບ່າວຕູນມາແຕ່ໃສເນາະ? ພໍໄດ້ສ່ອງບໍ່? ໂດຍ. ພໍໄດ້ສ່ອງ ພີ່ນ້ອງເອີຍ. ຄັກແລ້ວ ຢູ່ທາງຝັ່ງນີ້ນັ້ນໂອເຄແຫຼະ. ໂດຍ. ດີ ຍັງໃຫ້ມັນນັ້ນ ໂຕນັ້ນມັນທາບໍ່ແລ້ວບໍ່? ບໍ່ ເຂົາເຈົ້າຫາກະເລື່ອຍ ເພາະວ່າມັນຜືດແຮງ. ເພິ່ນກົບອອກໃໝ່ບໍ່? ໂດຍ. ດຽວຊິທາໃໝ່ຢູ່ລະຫວາເນາະ? ໂດຍ ທາໃໝ່ອີກ. ມີແຕ່ວ່າມອບໝາຍໃຫ້ທາງພໍ່ຊ່າງເພິ່ນກໍໄດ້ບາດນີ້. ໂດຍ. ເກັບສີລາຍລະອຽດໃນບານໃຫຍ່ນີ້ ພີ່ນ້ອງເອີຍເນາະ. ໂດຍ. ໂຕນີ້ແຫຼະ ນີ້ ເຮັດໃຫ້ມັນສະອາດສະອ້ານ ທາກ້ຽງໃຫ້ມັນງາມ. ຖືວ່າ ໂດຍ ນ້ອງເພິ່ນທານີ້ກໍໂອເຄໄດ໋ ພີ່ນ້ອງເອີຍເນາະ. ໄປ ນີ້ ເຫັນບໍ່? ຖືວ່າສອງປ່ອງນັ້ນກໍໄດ້ຫຼາຍເຕີບເນາະ. ໂດຍ. ສີນີ້ຊື້ມາໃຫ້ນະ ກິນຄັກຢູ່ ພີ່ນ້ອງເອີຍ. ມັນເຫຼືອ. ຮະ? ເຫຼືອ ເຫຼືອແນ່ ແຕ່ວ່າເຮົາເອົາໄປທາບ່ອນລະບຽງຂຶ້ນຫັ້ນແມ່ນບໍ່? ບ່ອນລະບຽງຂຶ້ນຫັ້ນເຮົາເອົາໄປທາ ໄມ້ພະນັກຫັ້ນບໍ່? ໂດຍ. ແລ້ວກໍເຮົາກໍທາອີກເທື່ອ ປະຕູນີ້ໂຕໃດທີ່ແບບມັນໝອງແດ່ໜ້ອຍໜຶ່ງຫັ້ນບໍ່? ທາອີກ ແບບເຮົາກໍທາອີກໃຫ້ມັນເຫຼື້ອມມາບໆບໍ່? ໃຫ້ມັນເຫຼື້ອມມາບໆ ຖືກແລ້ວ ໃຫ້ມັນເຫຼື້ອມໆ ໃຫ້ມັນນັ້ນນະ ໃຫ້ມັນເງົາງາມຫັ້ນແຫຼະ. ໂດຍ. ໝ່ອງໃດທີ່ມັນກິນບໍ່ຄັກ ຊັ້ນຊະ. ເພາະວ່າຂີ້ເລື່ອຍເດ້ ເຮົາຫາກະທາຕອນເຊົ້າ ແລ້ວທີນີ້ພໍ່ຊ່າງເພິ່ນບໍ່ຮູ້ເດ້. ເພິ່ນມາແລ້ວເພິ່ນກະເຮັດເລີຍ ແລ້ວກະຕິດເບິດ ແລ້ວທີນີ້ກະເຮັດໃຫ້ຂີ້ຝຸ່ນຫັ້ນຕິດແມ່ນບໍ່? ແລ້ວກະເຮັດໃຫ້ສີເຮົາໝອງ. ເວລາເຮົາເຊັດແລ້ວສີເຮົາຊິໝອງ ເຮົາເຊັດຂີ້ເລື່ອຍນະ ສີເຮົາຊິໝອງ ແລ້ວບັດນີ້ຫັ້ນມັນຊິບໍ່ແຈ້ງ ມັນມືດໆ. ແມ່ນ ແລ້ວເຮົາກະເຊັດແລ້ວ ທາໃຫ້ແຫ້ງ ແລ້ວເຮົາກະທາອີກເທື່ອໜຶ່ງ ເພາະວ່າເຮົາກະໃສ່ປ່ອງທິນເນີຫຼາຍ ກະໃຫ້ມັນເງົາງາມ. ໂອເຄ ໂດຍ ເນາະ. ໂດຍ ເອົາ ຖືວ່າໄດ້ທາພວກບານມັນ ຖືວ່າຮຽບຮ້ອຍແລ້ວ ຍັງເຫຼືອແຕ່ ໂດຍ ໂຕໃຫຍ່ນີ້ ພີ່ນ້ອງເອີຍ. ໂດຍ ເນາະ. ເວລາຫຼອດໄຟມາກໍຕິດໃສ່ນີ້ເລີຍນີ້. ແມ່ນບໍ່? ເອົາ ເໝາະເລີຍເດ້ນີ້. ອໍ ເຈົ້າ ເອົາ ຄວາມຄິດເຈົ້າ ເຈົ້າຊິຕິດໃສເອົາ? ຂ້ອຍບໍ່ຮູ້ຄືກັນ. ກະບໍ່ເປັນຫຍັງ ຕິດໂຕນີ້ອັນໜຶ່ງກະແລ້ວ ແລ້ວຕິດຢູ່ນອກອີກ ນະ. ຖ້າເຮົາມີເງິນເຮົາຄ່ອຍຊື້ກະໄດ້. ເອົາ ຫຼອດໄຟເພິ່ນ ອັນເຂົ້າໃສ່ເຮືອນເຈົ້າຕອນນັ້ນຈັກຫຼອກຊະ? ສອງ ສອງຫຼອກ. ໂດຍ. ອັນນີ້ ຄັນນີ້ກໍຫຼອດໜຶ່ງນີ້. ແມ່ນ. ບາດແລ້ວກະ ບາງເທື່ອລະເຮົາຊິບໍ່ໃສ່ບ່ອນນີ້ ເຮົາໃສ່ບ່ອນນີ້ ເຮົາໃສ່ບ່ອນນີ້ລະຊິແຈ້ງອອກບ່ອນທາງແດ່. ນີ້ບ່ອນບັນໄດຂຶ້ນເດ້. ບໍ່? ໂດຍ. ເຮົາໃສ່ຢູ່ເທິງນີ້. ມັນຊິງຳຕິ ຫວະ? ງຳ ມັນເປັນງຳແບບໃດ? ເຈົ້າຢາກໃຫ້ມັນສ່ອງທາງຂຶ້ນຊິບໍ່? ໂດຍ. ໂອ້ຍ ກຳວ່າເພິ່ນວ່າຢາກໃຫ້ມັນສ່ອງທາງຂຶ້ນ ມັນຕິດຢູ່ພີ້ໂລດແຫຼະນີ້. ອໍ ເອົ້າ ກຳວ່າໃຫ້ມັນຂຶ້ນພຸ້ນ. ໂດຍ. ກຳວ່າຢາກໃຫ້ມັນສ່ອງອອກນອກຄືຈັ່ງຊີ້. ໂດຍ. ໂອ້ຍ ຫຼອດຍາວໆ ນີ້ກໍມາໃສ່ນີ້ກໍຮຸ່ງຄັກເປັນຫຍັງແຫຼະນີ້. ມັນແພງ ເອົາຫຼອດແບບນີ້ເອົາກໍໄດ້. ຫຼອດເທົ່າໃດ ຫຼອດຍາວ? ບໍ່ຮູ້ຄື ກັນ. ຫຼອດຍາວນັ້ນບໍ່ຮອດແສນຕິ? ກໍແພງເຕີບ. ຫຼອດຍາວນີ້ວາງນີ້ຮຸ່ງເບິດທີບນີ້ພີ່ນ້ອງເອີຍ. ໂດຍ ນີ້ ເຂົ້າໃນນັ້ນກໍຫຼອດໜຶ່ງເນາະ. ໂດຍ ເຂົ້າຫ້ອງແມ່ນັ້ນກໍຫຼອດໜຶ່ງ. ໂດຍ ຕິດຕາລ່າງນຳອີກຫຼອດໜຶ່ງ. ແມ່ນ ຊື້ມາເພີ່ມເອົາ ບໍ່ກີ່ຫຼອດດອກ ຍາມເພິ່ນ ເວລາເພິ່ນໂຍກຍ້າຍໄຟເຂົ້າມາກະ ເຮໆ ວ່າຊັ້ນ ເຮໆ ຫຍັງ? ເຮົາກໍຊື້ເພີ່ມອີກ. ເອົາ ເວລາເພິ່ນໂຍກໄຟມາເດ້ ເຮົາກໍຕ້ອງຈ້າງເພິ່ນ ໃຫ້ເພິ່ນເຮັດບາດດຽວໂລດແຫຼະ. ໂດຍ ເຮົາມີເງິນກ່ອນ ໃຫ້ເພິ່ນເຮັດ. ແມ່ນ ເຮົາຊິໃສ່ຫຍັງກໍ ໃສ່ໝໍ້ຕັດ. ໝໍ້ຕັດໄຟ. ແລ້ວກະ ເຊບຕີ້ຄັດ. ແມ່ນ ແບບເຮົາຊິໃສ່ ແບບເຮົາປ້ອງກັນເຮືອນເຮົາງາມພ້ອມ. ແບບວ່າຢ້ານໄຟຊັອດໄຟຫຍັງນັ້ນ ມີຕົວຕັດ ໂດຍ ຍັງໄຄເນາະ. ໂດຍ ແມ່ນແຫຼະ ຖືກແຫຼະ ຖືກແຫຼະເນາະ. ສຽງລົດນີ້ກໍບຶກກະດີພີ່ນ້ອງເອີຍເນາະ. ເຮົາເບິ່ງທາງໃດນີ້ ອ້າຍ ລົດຜູ້ໃດເນາະ ພຸ້ນແລ້ວພຸ້ນ. ເຫັນຢູ່ດອກ ໄຟທ້າຍເຫຼື້ອມມາບໆໄປພຸ້ນ. ແມ່ນ ແນມມາແຕ່ພຸ້ນນະເຫັນໂລດນະ. ໂດຍ ສູງໆ ເທິງໆນີ້ແມ່ນແຫຼະ. ເສຍແຕ່ວ່າແຖວນີ້ແຫຼະ ຍັງບໍ່ ແມ່ນ ນັ້ນເນາະ. ເຫັນເຂົາເຈົ້າຂຶ້ນມາຢູ່ພຸ້ນ ເຮືອນຜູ້ໃດເນາະ ຄືວ່າງາມແທ້. ແມ່ນ ຄືວ່າແບບຢູ່ລີ້ລັບແທ້ ຢູ່ໃນພ້ອມ. ເອົາ ຖືວ່າໄດ້ທຳຄວາມສະອາດຮຽບຮ້ອຍແລ້ວບໍ່ທາງນີ້? ກໍ ໂອ້ ແຖວນີ້ເຮົາກໍເຮັດຢູ່ ໂອເຄ ແຕ່ວ່າເບື້ອງຫັ້ນເຮົາເຮັດບໍ່ເຖິງ. ເຮົາວ່າຊິເຮັດມື້ອື່ນ ພໍໄດ້ຢືນບ່ອນເຂົາເຈົ້າເທຫັ້ນ. ໄດ້ແຫຼະ ນັ້ນກໍໄດ້ແຫຼະ. ມັນເປື້ອນແຮງອີ່ຫຼີ. ມັນເປື້ອນແຮງບໍ່? ໂດຍ ຕົວນີ້ກໍທາແລ້ວເນາະ. ທາແລ້ວ. ແຕ່ວ່າເຂົາເຈົ້າເອົາເຂົ້າປະຕູ ແລ້ວເຂົາເຈົ້າກໍຮອດແບບນີ້ລະ ສີກໍເລີຍຖະຫຼອກ. ຢ່າມັນ ມາແລ້ວເຮົາເກັບອີກຮອບໜຶ່ງກໍໄດ້. ໂດຍ ບໍ່ຍາກດອກ. ໂດຍ ເພາະວ່າຕົວນີ້ກໍຍັງບໍ່ທັນທາເດ້. ແມ່ນ ເພາະມັນເນາະ ຖືວ່າ ໂອ້ ຄັກໆໆ ພີ່ນ້ອງເອີຍ ເລື່ອງສີເລື່ອງຫຍັງ ງາມລະ ງາມລະ. ຫຼອດໄຟພີ່ນ້ອງເອີຍ ກຳຕິດກໍແມ່ນນີ້ແຫຼະເນາະ. ເຂົ້າຫ້ອງນ້ອງເພິ່ນຫຼອດໜຶ່ງ ຫ້ອງແມ່ຫຼອດໜຶ່ງ ນີ້ພໍດີ. ຂ້າງລ່າງຫຼອດໜຶ່ງ ໃສ່ເພີ່ມແສງສະຫວ່າງໃຫ້ຢູ່ທາງລ່າງຫັ້ນ. ຕົວນີ້ນັອດມັນບໍ່ພໍບໍ່ລະ ຫຼືວ່າແນວໃດ? ເພິ່ນຄືບໍ່ທັນໄດ້ຍິງໃສ່ບໍ? ແມ່ນ ນັອດບໍ່ພໍແລ້ວ ເປັນແບບນີ້ນະ. ນະ ຕົວນັ້ນກະ ເນາະ ເຮົາລືມເບິ່ງເລີຍ. ຕົວນັ້ນເດ້ ຕົວນັ້ນກໍແມ່ນຄືກັນ. ແມ່ນ ຕົວນີ້ບໍ່ວ່າບໍ່ພໍ. ບໍ່ຮູ້ຄືກັນ ດຽວຊິຖາມ ນະ ຖາມເພິ່ນອີກເທື່ອໜຶ່ງ. ນະ ຕົວນັ້ນກະ ຫຼືວ່າລາວທັນໄດ້ຍິງບໍ່? ບໍ່ຮູ້ຄືກັນ. ແລະ ຄັດໄວ້ໃຫ້ເພິ່ນ. ໄດ້ຫຍັງກິນເຂົ້າແລງມື້ນີ້? ໜໍ່ໄມ້. ໜໍ່ໄມ້. ໂດຍ ບໍ່ໄດ້ຊື້ຫຍັງມາຕ້ອນຈຳໄດ້ ອ້າຍກໍໄດ້. ບໍ່ເປັນຫຍັງ ມາຮອດແລ້ວກໍເລີຍມາເລີຍ. ຕອນທ່ຽງກໍໄດ້ກິນຢູ່ ເພາະວ່າຕອນ ມັນເປັນຫຍັງແບບນີ້ ມັນເປັນຂອງມັນເອງເນາະ. ຂອງມັນເອງ. ເຮົາຊື້ປາ ປາຫຍັງກໍປານິນ ເຮົາເຮັດໃຫ້ພໍ່ຊ່າງກິນ ແລ້ວເຮົາກໍໄດ້ກິນນຳ. ໂຫ ຕົ້ມກ້ອຍແຊບແທ້ເດ້ນະ. ເຮົາຕົ້ມ ຕົ້ມເອົາບໍ່? ກ້ອຍບໍ່ເປັນ ໂດຍ ແລ້ວກໍເຮົາກໍໃສ່ນ້ຳປານ້ຳບໍ່ ແລ້ວກໍໂຕ ເຮົາເບິ່ງໃນຢູທູບລະ. ເບິ່ງແລ້ວ ເອົາໃນຢູທູບເລີຍ. ໂດຍ ເພາະວ່າເຮົາມີເຄື່ອງປຸງເດ້ ເພາະວ່າທາງເອື້ອຍເພິ່ນຝາກມາໃຫ້. ບໍ່ແມ່ນ ທາງແມ່ຍຸຍ. ບໍ່? ແມ່ນ ທາງແມ່ຍຸຍເພິ່ນຝາກເຄື່ອງຂອງຫຼາຍແຮງກະຫຼີເດ້. ຝາກມານຳ ເຄື່ອງໃຊ້ນີ້ບໍ? ເຄື່ອງໃຊ້ເຮົາປຸງໃນຂອງກິນ ແລ້ວກະມີຖ້ວຍ ມີຈານ ແລ້ວມີຈອກຫຼາຍແຮງ. ໂອ້ຍ ຄັກແລ້ວຊັ້ນ ຄຳເວົ້າແນວນັ້ນ. ຂຶ້ນເຮືອນໃໝ່ນີ້ເລີຍ. ມື້ໃດເອົາ ຖາມແດ່? ກະໃຫ້ເບິດຝົນກ່ອນ ແລ້ວຈຶ່ງເວົ້າກັນອີກເທື່ອ ເພາະວ່າຝົນຈັ່ງຊີ້ກະຢ້ານຄົນ ມັນເປື້ອນບໍ? ຊິມາຮ່ວມກະຊິຍາກແດ່ໜ້ອຍໜຶ່ງ ເປື້ອນນຳແດ່ ແລ້ວຢ້ານບໍ່ມີບ່ອນຊິຢູ່ ເນາະ. ເພາະວ່າໝູ່ບ້ານຂ້ອຍຫັ້ນແບບຄົນຫຼາຍແມ່ນບໍ່ ແລ້ວຄັນເຮົາເອີ້ນເຂົາເຈົ້ານີ້ກະ ເຮົາກໍຕ້ອງກາງເຕັນຄືເຮືອນນ້ອງລ້ຽງຫັ້ນແຫຼ້ວ ຄັນບໍ່ກາງກໍບໍ່ມີຄົນຢູ່. ບໍ່ມີໝ່ອງຢູ່ວ່າຊັ້ນຊະ. ແມ່ນ ເພາະວ່າແຕ່ລະຫຼັງຄາເຮືອນໝູ່ບ້ານຂ້ອຍນີ້ຫຼາຍແຮງ. ໃຫຍ່ຄືພາລົດ ຄືພາລູກນ້ອຍ ອັນນັ້ນແທ້ບາດນີ້ ຂີ່ມາລົດຫຼັບປັບໂລດ. ເບິ່ງເດີ ທາງມື່ນຊ້ຳ. ໂອ້ຍ ເຮັດແນວໃດບາດນີ້? ບໍ່ຮູ້ຄືກັນ. ລາວຄືປົດເນາະ. ເອົາລູກໄວ້ທາງໜ້າ ແລ້ວກໍມັດຕິດຊິບໍ? ເບິ່ງເດີ ທາງມື່ນຊ້ຳນັ້ນນະ ສຸດເດ້ພີ່ນ້ອງເອີຍ. ເອົາເນາະ ໄປຊັ້ນ ມີແຕ່ວ່າທາງອ້າຍກໍຊິກັບກ່ອນບາດນີ້. ໂດຍ ອາບນ້ຳອາບໃນກ່ອນເດີບາດນີ້ເດີ. ໂດຍ ກໍຂໍຂອບຄຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ໂດຍ ຖ້າຄຳເວົ້າຄຳຈາໃດທີ່ນ້ອງເວົ້າຜິດພາດກໍຂໍໂທດຂໍອະໄພນຳເດີ. ໂດຍ ແລ້ວຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ສາທຸ ໄວ້ພົບພໍ້ກັນເນາະ. ໂດຍ ມື້ອື່ນເຊົ້າເດີ. ຊ່າງເພິ່ນກໍມາຢູ່ເດ້ບືນເນາະ. ໂດຍ ຍັງບໍ່ທັນແລ້ວເນາະ. ໃຄຢູ່ຊັ້ນ. ທີແລກ ໂອ້ຍ ຊິໄດ້ ຂໍໃຫ້ໝົດຝົນກ່ອນ. ໂອເຄ ໂອເຄ ໄປຊັ້ນພີ່ນ້ອງເອີຍ ຢູ່ດີມີແຮງ. ບ່າວຕູນຂໍໂຕຈົບຄລິບກ່ອນ ລ່ຳລາກ່ອນເດີພີ່ນ້ອງເດີເນາະ. ສະບາຍດີເດີ ຝົນຍັງດີແຕ່ວ່າມັນຢຸດແດ່. ໂອ້ຍ ຊັ້ນແຫຼະ ລຽບຮ້ອຍ.